ອັນນີ້ກໍກຳລັງຍ້າຍປູນເນາະພີ່ນ້ອງ. ນີ້ເດ້ ໂອ້ ໂຕ ສອງເຖົ້າພາກັນໂຈມປູນພີ່ນ້ອງເອີຍເນາະ. ຢູ່ໃສເບິດໄວລຸ້ນນະມາຊ່ອຍຫາ ອາແປະໄປໃສຫວາ ຄືບໍ່ມາເຮັດຊ່ອຍຫວາ. ໂອ້ ແປະນີ້ອູ້ງານແລ້ວ. ໂອ້ ແປະອູ້ງານພີ່ນ້ອງເອີຍ. ໃຫ້ສອງເຖົ້າໂຈມປູນບາດນີ້ ຊິບຫາຍ ຄັນເປັນແນວນີ້ ອາແປະ. ໂອ້ ແປະນີ້ ເອົາພີ່ນ້ອງເນາະ. ເຂົາເຈົ້າເຮັດເອງບໍ່ແປະ? ແມ່ນ. ໂອ້ຍເນາະ ແມ່ນເດີຊະ. ໂທດຂ້ອຍຫຼາຍ ຂ້ອຍກໍຢູ່ແຈງ. ອາແປະກໍພໍແປະຢູ່ເນາະ. ກຳລັງລຸຍຢູ່ພີ່ນ້ອງເອີຍ. ເອົາຕິດໄດ້ຫຼາຍພໍສົມຄວນແຫຼະເນາະ ນີ້ກໍໄດ້ ເລີຍໂຈມປູນ ຫຍັບອອກພີ່ນ້ອງເອີຍ. ຫຍັບອອກເນາະ. ມາ ມາ ເອົາຊ່ອຍມາ ໄດ້ບໍ່? ເອົາຈັບໄດ້ ໂອ້ ຊິຫັກ ໜຶ່ງ ສອງ ສາມ ໂອ້ ໂຫ ເກືອບແຕກແລ້ວ ແປະ. ເອົາ ມາພີ່ນ້ອງເນາະ ນີ້ເດ້ພີ່ນ້ອງເອີຍເນາະ ເປີດພາບມາພີ່ນ້ອງເອີຍ ໃນຕອນນີ້ພີ່ນ້ອງເນາະ ກາບທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ທາງຂ້າງໃນກໍມະລຸກກົວຢູ່ພີ່ນ້ອງເນາະ ຍໍປູນແຊວໆ ເມື່ອກີ້ນີ້ກໍໄດ້ ເອົາເນາະ ມາຢູ່ຂ້າງເຮືອນເພິ່ນພີ່ນ້ອງ ເປີດຄລິບເນາະ. ດຽວນ້ອງຫຼ້າຊິເຂົ້າໄປຕິດກະໂລນຳກັນພີ່ນ້ອງເອີຍ. ມາເບິ່ງທາງພີ້ກະກຳລັງຕິດກະໂລຮອດໃສແລ້ວພີ່ນ້ອງເນາະ ນະຕອນນີ້ພີ່ນ້ອງເອີຍ. ແລ້ວກະພີ່ນ້ອງເອີຍເນາະ ເລື່ອງນີ້ແຫຼະພີ່ນ້ອງເນາະ ບັນໄດ FC ວ່າກັນຫຼາຍຄົນຢູ່ ເພິ່ນວ່າ ຈັ່ງໃດເດ້ເນາະ ຄືເຮັດຂ້າງນອກວ່າຊັ້ນພີ່ນ້ອງເນາະ. ເວລາເຂົ້າໃນກະ ເວລາເຮົານອນຢູ່ເທິງນະພີ່ນ້ອງ ສົມມຸດຢາກລົງມາເຂົ້າຫ້ອງນ້ຳກະໄດ້ໄຂປະຕູໂຕນີ້ເຂົ້າເນາະ. ນັ້ນແຫຼະພີ່ນ້ອງເອີຍ ອັນນີ້ກະຈັ່ງໃດພີ່ນ້ອງ ຄວາມຕັດສິນໃຈຂອງທາງເຈົ້າຂອງເຮືອນເພິ່ນນະພີ່ນ້ອງເດີເນາະ ທາງຕາດອງນາຍດອງເພິ່ນເອງພີ່ນ້ອງເອີຍ. ກໍຄືນ້ອງຫຼ້າເຄີຍໄດ້ຖາມແລ້ວພີ່ນ້ອງເນາະ ຊ່ວງກ່ອນ ກ່ອນຊິເຮັດວຽກ ເພິ່ນວ່າຖາມແລ້ວຖາມເລົ່າ ບໍ່ເອົາບໍ່ ຢູ່ໃນບໍ່ ເພິ່ນວ່າບໍ່ ເອົາຢູ່ນອກ ອັນໃດກໍມັກຢູ່ນອກເນາະ. ເອົາ ແລ້ວແຕ່ວ່າພີ່ນ້ອງເອີຍ ມັກໃຜມັກມັນຄືວ່າແຫຼະເນາະ. ເຂົ້າຢູ່ໃນກໍດີຄືກັນເດ້ພີ່ນ້ອງ ກໍຊິຢູ່ແຈນີ້ ເອົາໂຄ້ງເຈາະນັ້ນ ແຕ່ມັນກໍຊິເປືອງພື້ນທີ່ຄືວ່າແຫຼະເນາະ. ຢູ່ນີ້ກໍວ່າອີກແບບໃໝ່ອີກເທື່ອພີ່ນ້ອງເອີຍ. ຝົນກໍຕົກ ຝົນກໍສາດຮຳໄດ໋ພີ່ນ້ອງເອີຍເນາະ. ແຕ່ກໍຈັ່ງໃດເນາະ ລາວມັກແບບນີ້ເດ້ຊະ ເຮົາກໍເຮັດໃຫ້ໄດ້ຫັ້ນນະ. ເອົ້າ ທາງພຸ້ນກໍໄດ້ ຕົກພີ່ນ້ອງເອີຍເນາະ ກຳລັງຕັດກະໂລຢູ່ທາງນີ້ກໍໄດ້. ກໍຄືໄລ່ເກັບເສດໄປນຳພີ່ນ້ອງເອີຍເນາະ. ນ້ອງຫຼ້າກໍຕິດຊ່ອຍເພິ່ນຢູ່ເນາະ ເຊົ້ານີ້ກໍໄດ້ ແຕ່ກໍບໍ່ໄດ້ອັນຖ່າຍຄລິບໃຫ້ FC ເບິ່ງຫັ້ນນະ. ຕະເອົາໂທລະສັບຂຶ້ນໄປລົງຄລິບໄວ້ ແລ້ວກໍຕິດກະໂລໄປນຳພີ່ນ້ອງ. ໄປ ດຽວຕອນນີ້ ດຽວນ້ອງຫຼ້າຊິໄປເບິ່ງພີ່ນ້ອງ ເຂົ້າເບິ່ງບັນຍາກາດນຳກັນເນາະ. ໄດ້ຫຼາຍຕອນໃດແຫຼະ ໄດ້ຫຼາຍປານໃດແລ້ວເນາະ. ນີ້ ເອົາ ສະບາຍດີທາງພໍ່ເນາະ. ໂດຍ ສະບາຍດີ ພີ່ນ້ອງເອີຍ ລຸຍງານຄືເກົ່າ ລຸຍງານຄືເກົ່າເນາະ. ປາດໂທ້ ໄດ້ຫຼາຍເຕີບແລ້ວໄດ໋ພີ່ນ້ອງເອີຍເນາະ. ໄດ້ຫຼາຍພໍສົມຄວນໄດ໋ນີ້. ຫຍັງ ກະເບື້ອງບໍ່? ສະບາຍດີບ່າວສົງພີ່ນ້ອງເນາະ. ໂອ້ ໄດ້ຫຼາຍແລ້ວພີ່ນ້ອງເອີຍ ຄັກໆໆເນາະ. ໃກ້ແລ້ວໄດ໋ນີ້ເນາະພີ່ນ້ອງ ຫາກະຕິດວານນີ້ກັບມື້ນີ້ເນາະ ສອງມື້ ມື້ນີ້ຈັກວ່າແລ້ວຈັກມື້ ຟັງເບິ່ງພີ່ນ້ອງ ເກັບເສດມັນຊິຊ້າໄດ໋ເນາະ. ເພື່ອເຮົາຊິໄດ້ຕັດພີ່ນ້ອງ ຕັດແລ້ວກໍຕິດເທື່ອລະແຜ່ນເນາະ. ໄດ້ຕັດ ຕັດແລ້ວກໍຄ່ອຍຕິດໄປເທື່ອລະແຜ່ນເດ້. ຈັ່ງໃດນີ້ກໍໄດ້ ຈັ່ງໃດຕາດອງ ຈະຄືຕີ ເອົາລົງໄວ້ນະ ກະໂລບໍ່? ມັນບໍ່ ອັນນີ້ບໍ່? ມັນຕີງ ຕີງ ອັນນີ້ມັນຕີງເດ້ ເລັງໆເນາະ ມີແນວຮອງຢູ່ລຸ່ມບໍ່ຈັກ ມັນບໍ່ພຽງ ກະດາດມັນເອງ ບໍ່ກະດາດກໍແມ່ນ ຫຼືວ່າພື້ນເຮືອນມັນບໍ່ພຽງບໍ່? ເອົາລົງມາກ່ອນ ວ່າຊິກອງເຂົາກໍພາຢູ່ຂອງລະ ຕີງໂລເລໂລເລໄປນີ້ເປັນເລື່ອງ ກໍຕົວໃຊ້ສ້າງແປງເຮົາຄື ຄຸຍກັບຜູ້ສາວບໍ່? ກິນຮອດແຮງ ໂອ້ຍ ສົງໄສມື້ຄືນນີ້ ປາໂຕ ມາຊົງເຕັ້ນອີກ ໂອ້ຍ ຍິ້ມແປ້ນໆ ແນວໃດບາດນີ້ ລອງໂທລະສັບໃໝ່ບໍ່ແປະ? ໂອ້ ໂຕຮ້າຍອີກ ຄົນມີຄວາມຮັກ ພີ່ນ້ອງເອີຍ ຕັນວ່າຊັ້ນ ເອົາມາຊະເດ້ ອາການມັນເປັນ ຄົນກໍມີຄວາມຮັກ ເພາະເພິ່ນເຕັ້ນນະ ມາຊົງ ມື້ກີ້ນີ້ເພິ່ນບໍ່ເຫັນວ່າເຮົາຖ່າຍຄລິບອະໄລ ຈີ້ກ້ອງໃສ່ວ່າເຕັ້ນແງກໆ ເອົາເຫງົາຫວາ ກຳລັງເປັນສີຊົມພູ ໂອ້ຍ ກຳລັງເປັນສີຊົມພູ ຫຼື ສີດຳເດ້ ຄວາມຮັກເຮົານີ້ເນາະ ອີຈະວາຍ ລາວວ່າຜູ້ຫຼານຖ່າຍຄລິບກໍບໍ່ບອກລາວ ຂ້ອຍກຳລັງລົມຄວາມຮັກຢູ່ ເອົາ ພີ່ນ້ອງເອີຍ ເອົ້າ ຕັກໄປຕັກມາກໍວາບລົງເນາະແປະເນາະ ວ່າແປະ ຕັກໄປຕັກມາກໍວາບລົງເບິດຫຼາຍເຕີບເນາະ ຊາຍ ພີ່ນ້ອງເອີຍ ຄັນວ່າໄດ້ລະ ເບິ່ງກ່ອນ ຈັງຫວະນີ້ກໍຄວາມສ່ຽງຢູ່ໄດ໋ລະເນາະ ສ່ຽງແຫຼະ ທາງໜ້າຈະພໍຢູ່ປັກຈັງຫວະ ອັນນີ້ກໍບໍ່ຮູ້ຄືກັນພີ່ນ້ອງ ເບິ່ງໄປນຳກັນ ຄັນຊິບໍ່ພໍນີ້ ບໍ່ພໍຕ້ອງເທກັນເປື້ອນ ບໍ່ໝັ້ນໃຈປານໃດ ເພາະວ່າເຮົາຍັງຊິໄດ້ເທກັນເປື້ອນຫັ້ນນະ ຢ້ານຕ້ອງເທກັນເປື້ອນນີ້ແຫຼະ ບໍ່ພໍພີ່ນ້ອງເອີຍ ຄັນຕິດຢູ່ໃນນີ້ 50-50 ເອົ້າ ນ້ອງຫຼ້າກໍຕັດສິນໃຈໃຫ້ບໍ່ໄດ້ພີ່ນ້ອງເອີຍ ມີແຕ່ວ່າເບິ່ງໄປນຳກັນເນາະ ມີແຕ່ວ່າເບິ່ງໄປນຳກັນ ຈັກຊິພໍບໍ່ພໍກໍເຮັດໄປເລື້ອຍໆ ແບບຊີ້ແຫຼະ ໂຕ ໜັກເດີ ມີສາແປະແລ້ວພີ່ນ້ອງເນາະມື້ນີ້ ເລັ່ງບໍ່ມື້ນີ້ ເລັ່ງແລ້ວ ບໍ່ທັນໄດ້ພັກເທື່ອເນາະ ບໍ່ທັນໄດ້ພັກເລີຍເນາະ ຕໍ່ເລີຍ ຍັງບໍ່ແລ້ວເດ້ ໜ້າຈະມື້ອື່ນ ມື້ອື່ນນີ້ ແມ່ນ ບໍ່ແລ້ວກໍຈັກໜ້ອຍນະມື້ອື່ນ ຄັນ ຮະ ແລ້ວ ແລ້ວບໍ່? ຄັນຊິບໍ່ແລ້ວ ບໍ່ແລ້ວໂຕ ບໍ່ແລ້ວໂຕຢາແນວ ແມ່ນ ຢາແນວ ໂອ້ ສີນີ້ຍັງບໍ່ທັນມີງົບເທື່ອ ບໍ່ ແມ່ນ ມັນບໍ່ມີເດ້ ທີແລກວ່າຊິເອົາສີກ່ອນຫັ້ນນະ ມາແລ້ວລົດ ບໍ່ແລ້ວ ເອົາ ມັນ ຝົນມັນອັນນີ້ນະ ມາແລ້ວເອົາກະໂລມາ ເອົາເງິນບໍ່ພໍເລີຍ ທາງພໍ່ແມ່ເພິ່ນຝາກມາຕື່ມຫັ້ນນະ ໂອ້ ແມ່ນ ເຮົາຄຸຍກັບ ອັນນັ້ນແນ່ ມັນສະອາດເດ້ ສີມັນກໍກຳລັງກໍໄດ້ ເວລາເຮົາທາສີຫຍັງເຮົາກໍຮ້ອງເອົາເນາະ ລະວັງເນາະ. ເອົາ ເບິ່ງໄປນຳກັນພີ່ນ້ອງເອີຍ ເພິ່ນເອົາປະສົມຢູ່ນອກບັດນີ້ເນາະ ແມ່ນ ຢູ່ໃນມັນບໍ່ມີບ່ອນຕັ້ງເລີຍເນາະ ບໍ່ມີເລີຍ ເຮົາໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ເບິດຈັກປູດ ເບິດຈັກສອບແລ້ວຈັກແປະມື້ນີ້ ເຈັດສອບ ເຈັດ ໂຕ ເກັ່ງໄດ໋ ໂອ້ ດຽວ ເຈັດສອບພີ່ນ້ອງເອີຍ ແປະເຮັດໂຫດອີ່ຫຼີມື້ນີ້ ເຈັດສອບ ໂອ້ຍ ເຈັດແປດໂຕນີ້ບໍ່ນີ້ ແມ່ນ ໂຕ ແປະນີ້ ຍໍຂ້າມໂຕນີ້ກໍໄດ້ ຮະ ໄດ້ບໍ່? ໄດ້ ຄັນບໍ່ໄດ້ນີ້ເຮົາຊິອັນນີ້ຊອຍ ຍໍຂ້າມນີ້ໂລດແລ້ວນີ້ ແປັບໜຶ່ງ ແປັບໜຶ່ງ ພໍດີ ມາ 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 ຊອຍນະ ໄດ້ບໍ່? ໄດ້ ອ້ຍ ໜຶ່ງ ສອງ ສາມ ໂອ້ ປໍ ເກືອບແຕກແລ້ວ ແປະ ປໍ ແປະ ເຮັດນີ້ກໍເຮັດ ດີແລ້ວບໍ່ຖ່າຍຄລິບໄວ້ ຖ່າຍແລ້ວນີ້ນະ ບໍ່ ໂອ້ຍ ເກືອບແຕກເຮົາເມື່ອກີ້ນີ້ ປໍໂຕ ຫຼີກໄດ້ທັນຈັ່ງໃດວະ ປໍ ໜ້ອຍດຽວເນາະແປະ ເກືອບແລ້ວພີ່ນ້ອງເອີຍ ຖິ້ມກໍຖິ້ມໃສ່ຈົກ ໂອ້ ຮະ ຈັບຈົກ ຈັບຈົກ ເກືອບວັດ ອັນ ສັດລົດດັງແຕກເນາະແປະເນາະ ໂອ້ຍ ໃສ່ລະບໍ່ແຮງນ້ອງຫຼ້າພີ່ນ້ອງ ເມື່ອກີ້ນີ້ ເກືອບຍັງໜ້ອຍດຽວ ຍັງໜ້ອຍດຽວ ເກືອບກິນນ້ຳຈົກເນາະ ໂອ້ຍ ໂອ້ຍ ຍັງໜ້ອຍດຽວຢູ່ ເກືອບແມ່ນກິນເຂົ້າບໍ່ແຊບເລີຍ ນີ້ຖ້າມັນເອັນໄປພຸ້ນກ່ອນ ໂປະແລ້ວມັນແຕກແລ້ວແຫຼະເມື່ອກີ້ນີ້ຫາ ໂອ້ ສຽງວຸບ ດັດດຽວ ໜ້ອຍດຽວໄປ ສຽວໜ້ອຍດຽວກັບໜ້າ ນັ້ນແຫຼະ ກວ່າແລ້ວຍຳໃນມະຂາມ ໂອ້ ແລ້ວເພິ່ນຄ່ອຍນະ ໂອ້ ພີ່ນ້ອງ ເກືອບແລ້ວນ້ອງຫຼ້າເມື່ອກີ້ນີ້ ສາລະພໍແຮງ ເກືອບແລ້ວວ່າ ບຸນມີ ໃຈຫາຍເບິດເມື່ອກີ້ ຫຼີກວັບ ສຽວໃນຕາໄດ້ໜ້ອຍໜຶ່ງ ວັບໄປ ໃສ່ເພີ່ມ ເອົາຕື່ມອີກເຈົ້າກໍໄດ້ ບໍ່ຕື່ມກໍເອົາຈັດເລີຍ ໜຽວໆເລີຍ ບໍ່ແລ້ວ ໄວ້ໃສ່ ໄວ້ຂ້າງໜ້າອີກເດ້ ໄວ້ຫ່າງນີ້ເດ້ ໂອ້ ທາງພໍ່ຕູ້ເພິ່ນ ພີ່ນ້ອງເອີຍ ໃຫ້ຊິຫຼາຍນາທີ ສານຫຍັງໂຕນີ້? ສານຕິບ ຕິບເຂົ້າບໍ່? ມື້ເພິ່ນຊິໃຫ້ເຮົາຂາຍຂອງວ່າຊັ້ນ ຮະ? ເພິ່ນຊິໃຫ້ເຮົາຂາຍຂອງ ແມ່ນຂອງໃດ ຂາຍຂອງ ພໍດີແລ້ວເນາະ ວ່າໃນບ້ານຊິຈັບເຮົາ ເປັນສານຕິບເຂົ້າ ພີ່ນ້ອງເອີຍ ສານຕິບເຂົ້ານ້ອຍ ຕິບເຂົ້າບໍ່ນະ? ຕິບເຂົ້າເດ້ ພີ່ນ້ອງເອີຍ ຝີໄມ້ລາຍມືເນາະ ຢານ ສານລາຍສອງນອນບໍ່? ລາຍສອງນອນບໍ່? ລາຍສອງຢືນ ຢືນບໍ່? ຢືນນະ ຢືນເນາະ ບໍ່ນອນ ກໍລາວຢືນສານຢູ່ຫັ້ນ ເອົາໄປ ເອົາແປະເລີຍເນາະ ໂອ້ຍ ລາຍສອງຫຼັງ ລາຍສອງນອນ ລາຍສອງຢືນ ລາຍຄັດ ເປັນລາຍຄັດ ລາຍຄັດ ເຮົາກໍຄັດໄປຢູ່ລາຍສອງ ສອງຫຼືສາມບໍ່? ເຕັງໄງ ນີ້ ໄກ່ຫົວຍອງ ເຕັງສາມ ສອງຄືກັນເລີຍ ໄກ່ຫົວຍອງ ຈັບສອງເຕັງຫ້າ ຍັງຢູ່ແຈນີ້ພີ່ນ້ອງເອີຍເນາະ ມື້ນີ້ ໄກ່ຕີ ແຈນີ້ ຕອນນີ້ຫາຄ່ຳຈັງວ່າແລ້ວຈັກ ເຮົານີ້ ຂ້າງບໍ່ຊົງພີ່ນ້ອງເອີຍ ແລ້ວກໍແຈນີ້ເນາະ ກັບເສດມັນກະເລັກນ້ອຍ ມື້ອື່ນໄລ່ຕັດໃສ່ ຕອນນີ້ກະເປັນເວລາເນາະ 2 ໂມງ ຍັງພໍດີ 2 ໂມງ 19 ນາທີ ຫຼາຍເດ້ນະບ້ານເຮົາໄປເອີຍ ເວົ້າດີເນາະ ເກີດມາອີກ ຊາດເປັນຢູ່ບໍ່? ວ່າກໍເປັນ ເອີຍ ວ່າກໍເປັນເດີ ຈານດູຊົງ ແນ່ ບໍ່ເປັນວ່າ ໃຈບໍ່ມັກກໍບໍ່ໄດ້ ພໍ່ສອນໃຫ້ຍັງບໍ່ເປັນ ເອົາ ລຳຄານເນາະ ເຮົາບໍ່ຕົງນີ້ໄດ໋ ແນວມັກ ສອນໃຫ້ບໍ່ໄດ້ ບໍ່ໄດ້ ແຕ່ກີ້ເພິ່ນ ຄິດເບິ່ງງ່າຍໆນະ ລຸກຍາກແທ້ ເຮົາຍັງ ບຶ ເອົາວ່າ ແມ່ເຖົ້າຕຳເຂົ້າຢູ່ ເຄີຍພາສາໄທຍືດຂຶ້ນ ຍືດຂຶ້ນ ຍືດຂຶ້ນ ຄັນແບບນີ້ ອ້າວ ບໍ່ເຮັດໄດ້ ມັນຍືດບໍ່ເຖິງ ໃສ່ໄຟຟ້າເດ້ ໃສ່ເນາະ ໃສ່ໄດ້ ແມ່ເຖົ້າຕຳເຂົ້າຢູ່ນະ ເດີ ນັ່ງຢູ່ຊີ້ນະ ເວົ້ານິທານ ຫຼືເວົ້າເລື່ອງຈິງ? ເວົ້າລູກເຂີຍກໍຕ້ອງສອນນີ້ ເວົ້າເລື່ອງຈິງຫຼືເວົ້ານິທານນີ້? ບໍ່ໄດ້ນິທານເດ້ ເວົ້າເລື່ອງຈິງເລີຍເດ້ ເລື່ອງຈິງເດ້ ແມ່ເຖົ້າສອນລູກເຂີຍນີ້ ແມ່ເຖົ້າໄລ່ໄກ່ເສືອ ໄກ່ຜູ້ໃສສານໃສທາງຂ້າງ ໄກ່ຜູ້ຂ້າຄວາມຫາຍໍສອງ ໄກ່ ໂອ້ ສອງຍໍສີ່ ມັນນັບເຂົ້າໄກ່ແມ່ ກອງ ຄັກຫຼາຍເນາະ ໄກ່ໂຕນີ້ບໍ່ແມ່ນພໍດີຕົ້ມເລີຍບໍ່? ໄກ່ຄວາມໄປເລີຍ ໄກ່ຜູ້ໃສເນາະ ບໍ່ແລ້ວ ແມ່ເຖົ້າອັນນັ້ນ ແມ່ເຖົ້າຕຳເຂົ້າ ບາດສາຍສານໃສແລ້ວເຖົ້າ ມັນບໍ່ເຖິງແມ່ນເນາະ ແມ່ນສານໃສໃສ່ປາ ຢູ່ນາກໍຊ່ອງກະພຸ້ນນະ ຝົນມັນບໍ່ ຍືດຂຶ້ນ ຍືດຂຶ້ນ ຍືດໃສ່ບໍ່ເຖິງ ກະຕູງໄວ້ ແມ່ເຖົ້າໄລ່ໄກ່ ເຮັດກິນ ແມ່ເຖົ້າກໍຕັ້ງບອກແນ່ ກະເກັ່ງຢູ່ ລູກເຂີຍກະເກັ່ງ ແມ່ເຖົ້າກໍ ລູກເຂີຍກໍເກັ່ງ ຕົວເກັ່ງ ແມ່ເຖົ້າໄລ່ແຊວ່າ ໄກ່ຜູ້ໃສສານໃສທາງຂ້າງ ລູກເຂີຍບ້ຽນມາທາງຂ້າງນີ້ ໃສ່ບ້ຽນມາຢູ່ທາງຊາດບາດ ໃສ່ສານໃສທາງຂ້າງເນາະ ສານໃສທາງຂ້າງ ບໍ່ແມ່ນວ່າເຈົ້າຂ້າງສານຫັ້ນ ເຮົາຢູ່ຫັ້ນນີ້ ບໍ່ຕິດໂລກຕັ້ງສານແລ້ວບາດ. ອັນຜູ້ເຖົ້າ ອັນຕະກີ້ເຈົ້າຮູ້ຈັກໄດ້ໄປ ອັນຄຳສຸປະສິດເນາະ ເຂົາເລົ່າກັນ ສານໃສ່ຕັ້ງຂ້າງ ຄືເຮົານີ້ເດັກນ້ອຍຊຸມື້ນັ້ນແລ້ວແຫຼະ. ບ້ານໄກ່ຜູ້ກ້າ ຄວາມຫາ ຍ.2 ແມ່ນ ສານໃນຂ້ອຍເດີ ໄກ່ຜູ້ກ້ານີ້ ຄວາມຫາ ຍ.2 ໄດ້ ຂະດົງ ດົງພັດເນາະ ດົງພັດ ໄກ່ຜູ້ຍອງ ຄວາມ 2 ຍ.4 ຄັນຂອງເດ້ຊະ ຄວາມ 2 ຍ.2 ຄວາມ 4 ຄວາມ 5 ພຸ້ນແຫຼະ ຂະດົງພັດ. ອັນໃສ່ຕາມຄະນານີ້ ເອົາເທົ່າໃດ ອັນທີ່ວ່າຂ້ອຍຊິໄດ້ສອງປາກ ແຕ່ວ່າປາກອັນມັນຢູ່ພີ້ ຕົວນັ້ນຢູ່ເທິງ. ພັນ ໂອ້ ພັນ ແມ່ນຫຍັງເອົາຂອງມາແປະບາດເນາະ ເຮົາກໍງົງແລ້ວແປະເຈົ້າ ໃສ່ຊ່ອງນະ. ເອົ້າ ມັນເຮັດຫຍັງ ຈະສັ່ນສານເອງແມ່. ເອົາ ບໍ່ເປັນຫຍັງ ຄົນສານ ເນາະ ພັດແມ່ ໄປຫາໄວ້ຊະ ພັນໜຶ່ງ ສາມລາຄາເອົາເທົ່າໃດວະ? ພັນກີບມັນມີດອກ 2,000 ບໍ່ໄດ້ ໂຫ 2,000 ໄປ 500 ແລ້ວເອົາໄປພັນກີບ ມັນບໍ່ໄດ້ມີໄວ້ໃນສານໃສ່ເດນີ້ ຈານລະພັນຍັງຖືຄຸ້ມຄ່າແຫຼະ ຊື້ ສ່ຳແຂງນີ້ 280,000 ພຸ້ນຊິໂດມີ ໃສ່ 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 ຕົວໃຫຍ່ ໃສ່ປາຂຶ້ນ ໃຫຍ່ ປາຂຶ້ນປາລົງນີ້ແລ້ວ ກິນໄປທາງໃດໄດ້ປາມັນນະ. ໂອ້ ເປັນເບິ່ງງາເຂົາ ງາເຂົາຂຶ້ນແບບຕາແປະເວົ້ານີ້. ໂອ້ ເຫັນຖາມຂ້ອຍພັນໜຶ່ງພໍດີເລີຍ ຂ້ອຍວ່າຊື້ໃຫ້ ໃຫ້ເອົາມາກ່ອນ. ກາແຟກໍມາ ຂ້ອຍໄປຊື້ໃຫ້ ຊ່ອງເຄິ່ງກາງແສນໜຶ່ງ ເຄິ່ງກາງແສນໜຶ່ງ ກໍພໍຊື້ຢູ່ສົບໃຫຍ່ ກໍເຄິ່ງກາງນີ້ຫວາ ເຄິ່ງກາງກັບສົບໃຫຍ່ ເຄິ່ງກາງກໍພໍຊື້ໄດ້ ເນາະ. ຄັນບອກເຄິ່ງກາງ ເຈົ້າບໍ່ໄດ້ວ່າສົບນ້ອຍ ເອົາລະແມ່ແປະເຈົ້າ ເຄິ່ງກາງ ນັ້ນນະ ສົບເຄິ່ງກາງກໍ 32 ບໍ່ ຄັນສົບໃຫຍ່ກໍ 60 ມີແຕ່ເທົ່າໃດວ່າ 10 ປາຍ ໂອ້ຍ ບໍ່ມີ ໂອ້ ມັນຊິມີໃຫຍ່ ຈັກແລະສົບໜຶ່ງແບ່ງເຄິ່ງ ສົບນ້ອຍ ສົບນ້ອຍຮອດ ສົບນ້ອຍ 32 ສົບໃຫຍ່ 60 ຮອດຫວາ ຮອດຫັ້ນແຫຼະ ເຮົາກໍເຄີຍຊື້ມາຂາຍ 70 ຫຼາຍເລີຍ 270,000 ສົບໃຫຍ່ເດ້ 170,000 ເດ້ ສົບໃຫຍ່ ຄັນສົບນ້ອຍລະ 80 ເຮົາຊື້ ສົບກາງ 32. ອັນນີ້ຕື່ມເລີຍບາດ ໃສ່ເບິ່ງໂລດນາແປະ ຊີມເບິ່ງດູ ພໍດີແລ້ວບໍ່? ເອົາຊາຍມາໃສ່ມາແລ້ວກໍຈະເຄິ່ງໂລດ ໃສ່ມາໂລດ ຈະຈົ່ງຫຍັງ ເອົາເບິດໂລດ ບາດດຽວໂລດນະ ໃສ່ເຄິ່ງໂລດ ບໍ່ເຄິ່ງໂລດ ຫ້າສ່ວນ ເຄິ່ງໂລດກໍສ່ຳດຽວລະຫ້າສ່ວນ ຫ້າສ່ວນກໍເຄິ່ງໃນໂລດ ໃສ່ເບິ່ງບໍ່ເຊື່ອເຮົາແປະ ເບິ່ງເລີຍ ຄຳ ເຮົານັ້ນເວົ້າວ່າ ຄຳຫຼາຍກວ່າອີກບໍ່ຈັກ ຮະ ແປດຄູ່ ອັນ ແມ່ນບໍ່ ແປດຄູ່ບໍ່ ມັນໜຽວເດ້ ຄັນ ແລ້ວມັນໜຽວ ນະ ໜຶ່ງສ່ວນບໍ່ ສອງ ໂຍ ສ່ວນມັນນັ້ນກໍບໍ່ ບໍ່ ຕ້ອງໄປນີ້ກໍເນາະ ມັນກໍຊິເກີນແລ້ວເນາະ ຫາສ່ວນມັນກໍເຕັມແລ້ວ ພໍແລ້ວໄປເອີຍ ຫາສ່ວນເຕັມເລີຍ ໂອ້ ເຕັມລໍ້ແລ້ວ ຫາສ່ວນ ແຖມ ແຖມບໍ່ ແຖມ ນ້ຳປີດຂຶ້ນມາ ເຈົ້າກໍໄດ້ແປງອີກ ບໍ່ປີດ ເອົາໄປໃສ່ເນາະ ເຮົາກໍຄົນຜູ້ຊົມຮູ້ຈັກຢູ່ ມື້ນີ້ຍັງບໍ່ພາດໄດ້ ມື້ນີ້ເກືອບພາດແລ້ວ ກິນນ້ຳຫຼາຍໜ້ອຍໜຶ່ງ ໂອ້ຍ ກຳລັງທີສອງຢູ່ເລີຍ ແລກເລີຍເນາະ ເກືອບພາດແລ້ວມື້ກີ້ນີ້ ບາດນີ້ເຮົາຈະ ບາດນີ້ຊິພາດອີກບໍ່ຈັກນີ້ ກິນນີ້ເກືອບເລີຍເດ້ ຮຽບຮ້ອຍບາດນີ້ແປະ ໃຫ້ທີ່ຊ້ຳນີ້ກໍໄດ້ໜ້ອຍ 50 ຝຣັ່ງມັນງຶດຕິບເຂົ້າລາວເຮົານີ້ ມັນເປັນລາຍງຶດໄດ້ ບໍ່ມີບ່ອນຈອດ ແມ່ ເບິ່ງທາງໃດກໍບໍ່ຈອດ ບໍ່ໄດ້ຈອດ ຕິບເຂົ້າລາງຄົນກໍແຫຼວ ຖິ້ມເຂົ້າໃສ່ກໍກົ້ນຂີ້ລຸຈັ່ງເທື່ອ ກົ້ນຂີ້ລຸນັ້ນແຫຼະ ນັ້ນມັນເຂົາໃສ່ ໃສ່ໄມ້ອ່ອນ ຄືຊັ້ນດຽວ ເອົາແນວຊານແລ້ວພັບເນາະ ພັບເຄິ່ງກາງເນາະ ພັດຫຍິບອັນນັ້ນໃສ່ ອັດຕູ້ມັນກໍໄດ້ ຕູ້ຊັ້ນດຽວເດ້ ເຂົາໃສ່ ຖິ້ມແບບເຮົາປັ້ນເຂົ້າໃສ່ແຮງ ໄປຖິ້ມລົງຈຸປຸ້ຍອອກກໍໄດ້ ຝຣັ່ງເຂົາເຈົ້າບໍ່ໄດ້ກິນເຂົ້າໜຽວເດ້ເນາະ ກິນຄືກັນ ກິນ ກິນແຕ່ຂະໜົມປັງ ຜູ້ກິນກໍກິນເນາະແປະ ບໍ່ ຝຣັ່ງລາວກໍກິນກັນເລີຍ ບໍ່ ລາວນີ້ບໍ່ ແລ້ວເຂົ້າໜຽວສຸດຍອດ ສຸດຍອດ ຄົນໄທເຂົາເຈົ້າກໍຍັງກິນກັນຢູ່ ຝຣັ່ງແປະນີ້ຈ້ະ ຝຣັ່ງແປະ ໂອ້ຍ ເຂົາເຈົ້າບໍ່ກິນ ສ່ວນຫຼາຍຝຣັ່ງແປະບໍ່ມັກປັ້ນເຂົ້າເຈົ້າ ເພາະເພິ່ນຄຸຍຜູ້ສາວ ເພິ່ນກິນແລ້ວຍິ້ມແປ້ນ ເຕັ້ນພ້ອມ ຖືກໃຈເພິ່ນ ຜູ້ຈີ້ກ້ອງໃສ່ກະຈີ້ເຮົາເຫັນ ເຮັດໃສ່ຊະ ແມ່ນບໍ່ເຫັນໃສ່ ແມ່ນລັກເຫັນດຽວຈັກ ລາວບໍ່ເຫັນເຮົາເດ້ ກໍຊ່ວຍກ້ອງຖື ລາວບໍ່ເຫັນເຮົາ ເຮົາລັກຖ່າຍເດ້ ກ້ອງໃດມາຄຸຍກັນ ມື້ແລງຈັດໜັກຈັດເຕັມ ບໍ່ຢາກເຕັ້ນເລີຍ ຄັກຫຼາຍເນາະ ຄັກຫຼາຍແປະ. ເອີຍ ເປັນເລີຍເດ້ ຢູ່ໄດ້ ຈະອອກມານອນນາເນາະ ໄປຈັກແລ້ວເລີຍ ຍັງນອນຜູ້ດຽວຢູ່ເນາະ. ເດີ ນ້ຳມັນລົດ ເຄັ່ງໂສ້ລົດກໍໄດ້ ພາສາວໂສ້ຕົກເປັນໄງ. ສຸກ ເອີ ລົດກໍລົດເຮົາ ຜູ້ບ່າວແປງບໍ່ເປັນ ຢ່າບໍ່ແຮງປະກັນສຸກ ບໍ່ແຮງອີກແລ້ວເນາະ. ຊັ້ນຊິໂທຫາແຕ່ຂ້ອຍ ບັດຢ້ານແຕ່ຂ້ອຍເຫັນຜູ້ສາວບາດ ຈັກເຮັດແນວໃດ ຍົວ 3,500 ພຸ້ນ. ເອີ ທຳມະດາ ບໍ່ໃຫ້ສາວ ລົດລາວກໍມີ ນີ້ ຂັບເປັນຢູ່ບໍ່? ຮະ? ຂັບເປັນຢູ່ບໍ່? ບໍ່ເຖິງ ຕີນບໍ່ເຖິງ ຕີນບໍ່ເຖິງລົດນະ. ໂອ້ ເອົາ ພີ່ນ້ອງເນາະ ມີແຕ່ວ່າສຳລັບຄລິບນີ້ກະຈະຂໍຈົບລົງໄປກ່ອນ ພີ່ນ້ອງເອີຍ. ຈັ່ງໃດກະຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ປ້າໂຕ ເມື່ອກີ້ນີ້ເກືອບແລ້ວນ້ອງຫຼ້າ ພີ່ນ້ອງເອີຍ ເກືອບໂດນ. ດີຍັງຫຼີກທັນໜ້ອຍໜຶ່ງ ພີ່ນ້ອງເອີຍ. ສະຫຼຸດ ບໍ່ຢາກຄິດສະພາບເລີຍ ແຕກ ພີ່ນ້ອງ ນ້ອງຫຼ້າ ເກືອບດັບຈົກຖືກກີ້ນີ້. ເອົາ ຈັ່ງໃດກະໂອເຄ ພີ່ນ້ອງ ສຳລັບຄລິບນີ້ຂໍຕົວໄປກ່ອນເນາະ. ຜິດພາດປະການໃດຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ເອົາ ບາຍບາຍ ສະບາຍດີ ພີ່ນ້ອງເອີຍ.